ໂອເຄ ກ່ອນອື່ນກໍຂໍສະບາຍດີທຸກຄົນທີ່ເຂົ້າມາເບິ່ງຄລິບນີ້ນຳ. ສຳລັບວັນນີ້ຂ້ອຍກໍຊິມາແຕ້ມຮູບ ກໍຄືຕາມໜ້າປົກເລີຍ. ເພື່ອບໍ່ເປັນການຊັກຊ້າເນາະ ມາເລີ່ມຄລິບກັນເລີຍດີກວ່າ. ເຊິ່ງແນ່ນອນວ່າເປີດມາທຳອິດນີ້ກໍຕ້ອງຂຶ້ນໂຄງເປັນທຳມະດາຢູ່ແລ້ວເນາະ. ໂດຍຂ້ອຍຊິຂຶ້ນໂຄງແບບງ່າຍໆເລີຍ ກໍແບບພວກຊົງກະບອກ ພວກຊົງຫຍັງ ເອົາອອກມາແປະໆໆກັນ. ແລະ ລືມບອກເລີຍ ຮູບທີ່ຂ້ອຍຈະແຕ້ມນີ້ກະໜ້າຈະຕາມໜ້າປົກເລີຍ ກໍຄືອັດສະວິນຄົນໜຶ່ງທີ່ກຳລັງນັ່ງ ໜ້າຈະເມື່ອຍເດ ກໍເລີຍນັ່ງ. ໂອ້ ມຸກແມ່ງໂຄດຝືດເລີຍວ່ະ. ເອົາວ່າໄປຂັ້ນຕອນຕໍ່ໄປເລີຍດີກວ່າ. ກະສຳລັບຂັ້ນຕອນນີ້ກະບໍ່ມີຫຍັງຫຼາຍ ກະຕາມນັ້ນແຫຼະ ກະຄືການເກັບລາຍລະອຽດຂອງເສັ້ນ ການຕັດເສັ້ນອີ່ຫຍັງນີ້ແຫຼະ ເຊິ່ງກະຕັດຕາມປົກກະຕິເລີຍ ຕັດໃຫ້ມັນແບບງາມຂຶ້ນປະມານນີ້. ແຕ່ເວົ້າຕາມຕົງນະ ເວລາຂ້ອຍຕັດເສັ້ນອະ ຕັດເສັ້ນມາເທື່ອໃດ ເສັ້ນຂີ້ຮ້າຍຄືເກົ່າເລີຍ ໂອ້ໂຫ. ໂອເຄ ຄັນເອົາເປັນວ່າເຮົາໄປຂັ້ນຕອນຕໍ່ໄປເລີຍດີກວ່າ ຂັ້ນຕອນສຸດທ້າຍ. ກະສຳລັບການລົງສີນີ້ ຂ້ອຍຄິດວ່າເປັນວິທີທີ່ຍາກທີ່ສຸດລະ ການລົງສີນະ. ຂ້ອຍຮູ້ສຶກວ່າການລົງສີນີ້ເປັນຫຍັງທີ່ຍາກໆ ໂດຍສະເພາະແບບຕອນເມື່ອກ່ອນນະ ທີ່ຍັງລົງສີບໍ່ເປັນ ແຮ່ງຍາກເລີຍ. ຕອນເມື່ອກ່ອນຂ້ອຍກໍແບບແຕ້ມແຕ່ຮູບຂາວດຳເດ້ ແຕ່ມາຈົນຮອດມື້ນີ້ກໍຍັງຍາກຢູ່ດີ. ໂອ້ໂຫ ການລົງສີນີ້ບອກເລີຍວ່າຕ້ອງສຶກສາຢ່າງດີເລີຍ. ວ່າຊັ້ນ ແບບກໍເປັນຄືຂ້ອຍແຫຼະ ແບບສີມັນອາດຈະແບບແປກໆແດ່ສີ ແຕ່ວ່າລວມໆແລ້ວກໍຖືວ່າກາງໆ ຂ້ອຍຄິດໄດ້ ຕີປະເມີນແບບຮູບຕົວເອງນະ. ແລ້ວໂອເຄ ມາຮອດຈຸດນີ້ກະຮູບຂອງຂ້ອຍກະແລ້ວເປັນທີ່ຮຽບຮ້ອຍເນາະ. ແມ່ນ ຮີຮີ. ສຳລັບຄລິບນີ້ກະບໍ່ໄດ້ມີຫຍັງຫຼາຍເນາະ ກະມີແຕ່ມາແຕ້ມຮູບຊື່ໆ ບໍ່ໄດ້ມາແຊແບບຄວາມຮູ້ກ່ຽວກັບການແຕ້ມຮູບ ແຕ່ວ່າພຽງແຕ່ມາແຕ້ມຮູບໃຫ້ເບິ່ງຊື່ໆ. ໂອເຄ ຄລິບກະໄວ້ພົບກັນມື້ອື່ນ ຫຼືອາດຈະມື້ໜ້າ.